ສະກັດກວດພົບ ແລະ ຍຶດນ້ຳມັນທີ່ບໍ່ໄດ້ມາດຕະຖານຢູ່ແຂວງບໍລິຄຳໄຊ ເພື່ອເປັນການຈັດຕັ້ງປະຕິບັດມາດຕະການຄຸ້ມຄອງພະລັງງານໃຫ້ມີຄວາມຊັດເຈນ ແລະ ໂປ່ງໃສ. ລ່າສຸດ, ວັນທີ 3 ເມສາ 2026 ຫ້ອງກວດຄຸນນະພາບ ແລະ ຄຸ້ມຄອງບໍລິມາດນ້ຳມັນເຊື້ອໄຟ ໂດຍການນຳໃຊ້ລະບົບສານມາເກີ ກະຊວງອຸດສາຫະກຳ ແລະ ການຄ້າ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງຕິດຕາມກວດກາເປົ້າໝາຍສົງໄສ ຢູ່ເຂດເສັ້ນທາງນອກຕົວເມືອງແຂວງບໍລິຄຳໄຊ. ລາຍລະອຽດການເຂົ້າສະກັດກັ້ນ. ຈາກການຕິດຕາມຢ່າງໃກ້ຊິດ, ເຈົ້າໜ້າທີ່ໄດ້ກວດພົບລົດບັນທຸກນ້ຳມັນເຊື້ອໄຟຄັນໜຶ່ງ ເຊິ່ງມີພຶດຕິກຳຂົນສົ່ງນ້ຳມັນໄພໂລໄລຊິດ ເພື່ອນຳໄປຈຳໜ່າຍໃຫ້ແກ່ສັງຄົມ ໂດຍບໍ່ຜ່ານຂະບວນການກວດກາດ້ານຄຸນນະພາບຕາມລະບຽບກົດໝາຍ. ດັ່ງນັ້ນ, ຄະນະສະເພາະກິດຈຶ່ງໄດ້ດຳເນີນການອາຍັດລົດບັນທຸກ ແລະ ນຳນ້ຳມັນດັ່ງກ່າວໄວ້ ເພື່ອເປັນຫຼັກຖານ ແລະ ດຳເນີນຄະດີຕາມຂັ້ນຕອນ. ຜົນການວິໄຈທາງເຕັກນິກພົບວ່າ ຄວາມສ່ຽງທີ່ໜ້າເປັນຫ່ວງຈາກການນຳເອົາຕົວຢ່າງນ້ຳມັນໄປກວດສອບທາງຫ້ອງວິໄຈ ເພື່ອວັດແທກຄຸນນະພາບຕາມມາດຕະຖານແຫ່ງຊາດ ແລະ ສາກົນ. ຜົນປາກົດວ່ານ້ຳມັນດັ່ງກ່າວມີຄ່າຕົວເລກທີ່ບໍ່ຜ່ານມາດຕະຖານຢ່າງຮຸນແຮງຄື ຄ່າຈຸດວາວໄຟ 30 ອົງສາ, ມາດຕະຖານຄວາມປອດໄພແມ່ນຕ່ຳເກີນໄປ, ເຮັດໃຫ້ມີຄວາມສ່ຽງສູງຕໍ່ການເກີດອັກຄີໄພ ຫຼື ລະເບີດໃນຂະນະຂົນສົ່ງ ແລະ ນຳໃຊ້. ສ່ວນປະລິມານສານມາດ 1331 ppm ສູງກວ່າມາດຕະຖານຫຼາຍເທົ່າຕົວ, ສົ່ງຜົນເສຍຕໍ່ເຄື່ອງຈັກ ແລະ ສ້າງມົນລະພິດທາງອາກາດຢ່າງຮຸນແຮງ. ຈຸດສຳຄັນສຸດທ້າຍ T90 ເທົ່າກັບ 360 ອົງສາ, ສະແດງເຖິງການເຜົາໄໝ້ທີ່ບໍ່ສົມບູນ, ເຮັດໃຫ້ເຄື່ອງຈັກເກີດຂີ້ໝ້ຽງ, ເປ່ເພໄວ ແລະ ຫຼຸດປະສິດທິພາບການເຮັດວຽກ. ຜົນກະທົບຕໍ່ເສດຖະກິດ ແລະ ສັງຄົມ. ການປ່ອຍໃຫ້ນ້ຳມັນທີ່ບໍ່ໄດ້ມາດຕະຖານເຫຼົ່ານີ້ອອກສູ່ທ້ອງຕະຫຼາດ ບໍ່ພຽງແຕ່ເປັນການເອົາປຽບຜູ້ບໍລິໂພກ ແລະ ສ້າງຄວາມເສຍຫາຍຕໍ່ພາຫະນະ ແລະ ເຄື່ອງຈັກການຜະລິດເທົ່ານັ້ນ, ແຕ່ຍັງສົ່ງຜົນກະທົບຕໍ່ລະບົບເສດຖະກິດມະຫາພາກ, ໂດຍສະເພາະແມ່ນການສ້າງຄວາມບໍ່ເປັນທຳໃນການແຂ່ງຂັນທາງທຸລະກິດ ແລະ ການຈັດເກັບພັນທະເຂົ້າງົບປະມານແຫ່ງລັດ. ຫ້ອງກວດຄຸນນະພາບ ແລະ ຄຸ້ມຄອງບໍລິມາດນ້ຳມັນເຊື້ອໄຟໃຫ້ຄຳໝັ້ນສັນຍາວ່າ ຈະເພີ່ມທະວີກວດກາໃຫ້ເຂັ້ມງວດໃນທົ່ວປະເທດ ເພື່ອຮັບປະກັນໃຫ້ພະລັງງານທີ່ນຳໃຊ້ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວມີຄຸນນະພາບສູງສຸດ. ແຈ້ງເຕືອນເຖິງພໍ່ແມ່ປະຊາຊົນ ແລະ ຜູ້ປະກອບການ, ຫາກພົບເຫັນຄວາມຜິດປົກກະຕິ ຫຼື ສົງໄສກ່ຽວກັບຄຸນນະພາບ ແລະ ບໍລິມາດນ້ຳມັນເຊື້ອໄຟ, ທ່ານສາມາດແຈ້ງສາຍດ່ວນ 1513 ໂທຟຣີຕະຫຼອດ 24 ຊົ່ວໂມງ ເພື່ອຮ່ວມກັນເປັນຫູເປັນຕາໃຫ້ແກ່ພາກລັດ. ບົດສະຫຼຸບການຈັດຕັ້ງປະຕິບັດ, ການເຄື່ອນໄຫວຂອງຫ້ອງກວດຄຸນນະພາບນ້ຳມັນເຊື້ອໄຟ ບໍ່ໄດ້ເປັນພຽງວຽກງານເຕັກນິກສະເພາະດ້ານ, ແຕ່ມັນແມ່ນກົນໄກຍຸດທະສາດທີ່ຕິດພັນກັບຄວາມໝັ້ນຄົງທາງເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຮັກສາມາດຕະຖານນ້ຳມັນ ໝາຍເຖິງການຮັກສາສະຖຽນລະພາບຂອງການຜະລິດ ແລະ ການຂົນສົ່ງ, ເຊິ່ງເປັນພື້ນຖານສຳຄັນໃນການຊຸກຍູ້ໃຫ້ GDP ຂອງປະເທດເຕີບໂຕຢ່າງຍືນຍົງໃນໄລຍະຍາວ.